ຕຕໍ່ໄປເລີຍເນາະ, ຄຳວ່າ ກົງຈົວ. ກົງຈົວມັນຍັງມີອີກຄວາມໝາຍໜຶ່ງ, ນັ້ນກໍຄືຄຳວ່າເຮັດວຽກ. ຕົວຢ່າງ 我在医院工作. ປະໂຫຍກນີ້ມັນຈະແປວ່າ ຂ້ອຍເຮັດວຽກຢູ່ໂຮງໝໍ. ມາເບິ່ງຄຳສັບຕໍ່ໄປ, ຄຳສັບທີ 34 汉语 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 ແປວ່າພາສາຈີນ. ຕົວຢ່າງ 他在学习汉语 他在学习汉语 ແປວ່າ ລາວກຳລັງຮຽນພາສາຈີນຢູ່. ລາວຮຽນພາສາຈີນຢູ່ເນາະ. ຕົວຕໍ່ໄປ 好 好ນີ້ແປໄດ້ຫຼາຍຄວາມໝາຍເນາະ ແລ້ວກະໃຊ້ໃນຫຼາຍກໍລະນີທີ່ແຕກຕ່າງກັນ. ຢູ່ໃນນີ້ຈະແປວ່າດີ ໄດ້ ແລ້ວກະມີອີກຄວາມໝາຍໜຶ່ງ ນັ້ນກໍຄືແປວ່າໂດຍກໍໄດ້ຄືກັນ. ຕົວຢ່າງໂຕຄຳວ່າດີເນາະ 今天天气很好 今天天气很好 ແປວ່າ ມື້ນີ້ອາກາດດີຫຼາຍ. ໂຕຕໍ່ມາທີ່ແປວ່າໄດ້ 你听我说好吗 你听我说好吗 ໂຕນີ້ຈະແປວ່າ ເຈົ້າຟັງຂ້ອຍເວົ້າໄດ້ບໍ່ ຫຼືວ່າດີບໍ່ ໂອເຄບໍ່ ຕົກລົງບໍ່ ໄດ້ຄືກັນໝົດເນາະ. 下一个 ຄຳສັບຕໍ່ໄປ 好 好 ອາດຈະສັງເກດໄດ້ວ່າ ໂຕນີ້ອອກສຽງຄ້າຍໆຄືກັບ 好 ແຕ່ວ່າໂຕ 好 ມັນຈະເປັນສຽງສີ ສັງເກດເບິ່ງສຽງຂອງມັນ. 好 ແປວ່າວັນ. ຕົວຢ່າງ 今天是2002年1月1号 ອີກເທື່ອໜຶ່ງ 今天是2002年1月1号 ແປວ່າ ມື້ນີ້ແມ່ນວັນທີ 1 ເດືອນ 1 ປີ 2002 ນັ້ນເອງ. ຄຳສັບທີ 37 喝 喝 ສຽງໂຕ 喝 ໂຕ H ນີ້ ໂຕ H ມັນຈະເປັນສຽງມີລົມອອກມາຈາກຮູຄໍເນາະ. 喝 喝 喝 ແປວ່າດື່ມ. ຕົວຢ່າງ 我想喝水 我想喝水 ຂ້ອຍຢາກດື່ມນ້ຳ. ຕໍ່ໄປ 和 和 和 ໂຕນີ້ຈະແປວ່າແລະ ແລ້ວກະອີກຄວາມໝາຍໜຶ່ງນັ້ນກໍຄືຄຳວ່າກັບ. ຕົວຢ່າງຕົວທີໜຶ່ງ 爸爸和妈妈都在家 爸爸和妈妈都在家 ແປວ່າ ພໍ່ ແລະ ແມ່ລ້ວນແຕ່ຢູ່ເຮືອນ. ໂຕຕໍ່ໄປ ຄວາມໝາຍທີ່ແປວ່າກັບ 他和王先生说话呢 他和王先生说话呢 ລາວກັບທ້າວຫວາງກຳລັງລົມກັນຢູ່ເນາະ. ໂຕນີ້ຄວາມໝາຍຈະເປັນແນວນີ້. ຄຳສັບທີ 39 很 很 很 ແປວ່າຫຼາຍ. ຕົວຢ່າງ 李小姐很漂亮 李小姐很漂亮 ແປວ່າ ນາງສາວຫຼີງາມຫຼາຍ. ຂໍ້ຕໍ່ໄປ 40 后面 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 ຈະແປວ່າດ້ານຫຼັງ ຈະເປັນສຽງສີໝົດ. ຕົວຢ່າງ 商店在学校后面 商店在学校后面 ແປວ່າ ຮ້ານຄ້າຢູ່ທາງຫຼັງຂອງໂຮງຮຽນ. ໄປເບິ່ງຂໍ້ທີ 41 回 回 喝回 回 ແປວ່າກັບ ຫຼືວ່າເມືອ. ຕົວຢ່າງ 我8点回家 我8点回家 ຂ້ອຍກັບເຮືອນ 8 ໂມງ. ຂໍ້ຕໍ່ໄປ 会 会 ໂຕນີ້ກໍຈະຄ້າຍໆຄືກັບ 回 ແຕ່ວ່າມັນຕ່າງຢູ່ທີ່ສຽງວັນນະຍຸດເນາະ ເພາະສະນັ້ນການອອກສຽງມັນກໍຈະຕ່າງກັນ. 会 ແປວ່າເປັນ ຫຼືວ່າສາມາດນັ້ນເອງ. ຕົວຢ່າງ 我会开车 我会开车 ຂ້ອຍຂັບລົດເປັນ ຫຼືວ່າຂ້ອຍສາມາດຂັບລົດໄດ້. ຂໍ້ຕໍ່ໄປ 几 几 几几 ແປວ່າຈັກ. ຕົວຢ່າງ 你有几个儿子？你有几个儿子？ ແປວ່າ ເຈົ້າມີລູກຊາຍຈັກຄົນ? ຂໍ້ຕໍ່ໄປ 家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  ໂຕນີ້ຈະອອກເປັນສະຫຼະເອຍເນາະ 家 ແປວ່າເຮືອນ. ຕົວຢ່າງ 我家在北京 我家在北京 ເຮືອນຂອງຂ້ອຍຢູ່ປັກກິ່ງ. ຂໍ້ຕໍ່ໄປ 45 叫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  ແປວ່າ ເອີ້ນ ເອີ້ນວ່າ ຮ້ອງວ່າ ຫຼືວ່າ ຊື່ວ່າ. ຕົວຢ່າງ 我的名字叫李明 我的名字叫李明 ແປວ່າ ຊື່ຂອງຂ້ອຍເອີ້ນວ່າ ຫຼີມິງ ຫຼືວ່າ ຊື່ຂອງຂ້ອຍຮ້ອງວ່າ ຫຼີມິງ. 46 今天 今天 ແປວ່າມື້ນີ້. ຕົວຢ່າງ 我今天去北京 我今天去北京 ມື້ນີ້ຂ້ອຍໄປປັກກິ່ງ. ຂໍ້ທີ 47 九 九 九 ໂຕນີ້ເປັນຕົວເລກເນາະ ໂຕນີ້ແມ່ນໝາຍເຖິງເລກເກົ້າ. ຕົວຢ່າງ 今天是8月9日 今天是8月9日 ມື້ນີ້ແມ່ນວັນທີ 9 ເດືອນ 8. ຂໍ້ຕໍ່ໄປ 开 开 开 ໂຕນີ້ແປວ່າ ຂັບ ຫຼືວ່າເປີດ. ມັນມີຫຼາຍຄວາມໝາຍຄືກັນເນາະ. ຕາມຕົວຢ່າງ 我开了3年出租车了 我开了3年出租车了 ແປວ່າ ຂ້ອຍຂັບລົດແທັກຊີໄດ້ 3 ປີແລ້ວ. ຂໍ້ຕໍ່ໄປ 看 看 看 ແປວ່າເບິ່ງ ຫຼືວ່າອ່ານ. ຕົວຢ່າງ ຕົວທີ່ແປວ່າເບິ່ງ 你看那本书在桌子上呢 你看那本书在桌子上呢 ແປວ່າ ເຈົ້າເບິ່ງ ມີປຶ້ມເຫຼັ້ມໜຶ່ງຢູ່ເທິງໂຕະ. ໂຕຂໍ້ຕໍ່ໄປທີ່ມີຄວາມໝາຍວ່າອ່ານ 我在看书呢 我在看书呢 ແປວ່າ ຂ້ອຍອ່ານປຶ້ມຢູ່ເດ້. ຂໍ້ຕໍ່ໄປ ຂໍ້ທີ 50 看见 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 ແປວ່າເຫັນ. ຕົວຢ່າງ 我没看见他 我没看见他 ແປວ່າ ຂ້ອຍບໍ່ເຫັນລາວ. ຂໍ້ທີ 51 快 快 快 ໂຕນີ້ຈະເປັນຫົວໜ່ວຍເງິນຈີນເນາະ 快 ໂຕນີ້ຈະເປັນຫົວໜ່ວຍເງິນຢວນນັ້ນແຫຼະ. ຕົວຢ່າງ 这本书3块钱呢 这本书3块钱呢 ແປວ່າ ປຶ້ມເຫຼັ້ມນີ້ 3 ຢວນ. ອໍ ຂໍໂທດເນາະ ໂຕນີ້ເບິ່ງຜິດເນາະ ດຽວ ໂຕນີ້ບໍ່ແມ່ນ ແມ່ນໂຕນີ້ເດີ 这本书30块钱 这本书30块钱 ຈະແປວ່າ ປຶ້ມເຫຼັ້ມນີ້ມີລາຄາ 30 ຢວນ ຫຼືວ່າປຶ້ມເຫຼັ້ມນີ້ລາຄາ 30 ຢວນນັ້ນເອງ. ຕໍ່ມາ 52 ຫຼາຍ ໂຕນີ້ສ່ວນຫຼາຍຢູ່ໃນນີ້ ໂຕ A ກັບໂຕ I ມັນຈະຕິດກັນເນາະ. ຄຳວ່າຫຼາຍຈະມີ LAI ແລ້ວກະສຽງສອງໃສ່ບ່ອນໂຕ A ຫຼາຍ ຫຼາຍ ແປວ່າມາ. ຕົວຢ່າງ 他是昨天来这儿的 他是昨天来这儿的 ແປວ່າ ມື້ວານນີ້ລາວມາທີ່ນີ້ ມື້ວານນີ້ລາວມາທີ່ນີ້. ແຕ່ລະຄົນສາມາດອ່ານອອກສຽງຄຳສັບໄປພ້ອມກັບພຸດນ້ອຍເນາະ. ຫຼັງຈາກທີ່ຟັງພຸດນ້ອຍອ່ານ ເຮົາຝຶກອອກສຽງໄປພ້ອມໆກັນ. ເຮັດແບບນີ້ເຮົາຈະຮຽນໄດ້ໄວຂຶ້ນ ແລ້ວກະເວົ້າໄດ້ໄວຂຶ້ນ. ຂໍ້ທີ 53 老师 老师 ແປວ່າຄູ ຫຼືວ່າອາຈານ. ຕົວຢ່າງ 他就是我们的汉语老师 他他就是我们的汉语老师 ແປວ່າ ລາວແມ່ນອາຈານພາສາຈີນຂອງພວກເຮົາ. ລາວແມ່ນອາຈານພາສາຈີນຂອງພວກເຮົາ. ໃນຕົວຢ່າງຂອງການສ້າງປະໂຫຍກນີ້ ແຕ່ລະຄົນກໍສາມາດເວົ້າພາສາຈີນໄປພ້ອມໆກັນ ແລະ ສາມາດນຳໄປໃຊ້ໄດ້ຄືກັນ. ຂໍ້ຕໍ່ໄປເລີຍ 了 了 ຕົວນີ້ຈະເປັນສຽງເບົາ ມັນບໍ່ມີສຽງ. 了 ແປວ່າແລ້ວ. ຕົວຢ່າງ 昨天下雨了 昨天下雨了 ແປວ່າ ມື້ວານນີ້ຝົນຕົກແລ້ວ. ຂໍ້ຕໍ່ໄປ 冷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  ແປວ່າໜາວ. ຕົວຢ່າງ 今天太冷了 今天太冷了 ແປວ່າ ມື້ນີ້ໜາວຫຼາຍ ຫຼືວ່າມື້ນີ້ໜາວໂພດ. ຂໍ້ທີ 56 里 里 里 ແປວ່າໃນ ດ້ານໃນ ທາງໃນ ໄດ້ໝົດ. ຕົວຢ່າງ 我们躲在学校里 我们躲在学校里 ພວກເຮົາລ້ວນແຕ່ຢູ່ໃນໂຮງຮຽນ. ຂໍ້ທີ 57 零 零 零 ຕົວນີ້ຈະແມ່ນ LING ເນາະ ຢູ່ນີ້ມັນຕິດກັນ. 零 ແປວ່າເລກສູນ ໝາຍເຖິງຕົວເລກ. ຕົວຢ່າງ 今年是2012年 今年是2012年 ແປວ່າ ປີນີ້ແມ່ນປີ 2012. ຕໍ່ໄປເລີຍເນາະ ຂໍ້ທີ 58 六 六 六 ຕົວນີ້ກໍແມ່ນຕົວເລກຄືກັນ ໝາຍເຖິງເລກຫົກ. ຕົວຢ່າງ 桌子上有六个杯子 桌子上有六个杯子 ແປວ່າ ຢູ່ເທິງໂຕະມີຈອກຫົກໜ່ວຍ. ຂໍ້ຕໍ່ໄປ 妈妈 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 ຈະເປັນສຽງ ມີສຽງໜຶ່ງ ແລະ ສຽງເບົານຳກັນ ອອກສຽງ 妈妈 ແປວ່າແມ່. ຕົວຢ່າງ 我妈妈不在家 我妈妈不在家 ແມ່ຂອງຂ້ອຍບໍ່ໄດ້ຢູ່ເຮືອນ. ຂໍ້ຕໍ່ໄປ 吗 吗 ຕົວນີ້ກໍເປັນສຽງເບົາຄືກັນ 吗 吗 ທີ່ແປວ່າບໍ່ ບໍ່ ຕົວນີ້ໝາຍເຖິງ ໃຊ້ໃນປະໂຫຍກຄຳຖາມ. ຄຳວ່າ 吗 ແມ່ນເປັນຄຳທີ່ໃຊ້ໃນປະໂຫຍກຄຳຖາມເນາະ ລົງທ້າຍ. ຕົວຢ່າງ 你是中国人吗 你是中国人吗 ເຈົ້າແມ່ນຄົນຈີນບໍ? ຂໍ້ຕໍ່ໄປ 买 买 买 ແປວ່າຊື້. ຕົວຢ່າງ 我买了一些苹果 我买了一些苹果 ແປວ່າ ຂ້ອຍຊື້ໝາກໂປ່ມຈຳນວນໜຶ່ງ ຂ້ອຍໄດ້ຊື້ໝາກໂປ່ມຈຳນວນໜຶ່ງ ໄດ້ເຊັ່ນກັນ. ຂໍ້ຕໍ່ໄປ 没关系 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 ຕົວນີ້ຈະແປວ່າບໍ່ເປັນຫຍັງ ໃຊ້ໃນກໍລະນີທີ່ວ່າ ເວລາທີ່ມີຄົນມາຂໍໂທດເຮົາ ຫຼືວ່າເຮັດຫຍັງໂດຍບໍ່ໄດ້ຕັ້ງໃຈ ຖືກເຮົາອີ່ຫຍັງຕ່າງໆເນາະ ເຂົາເຈົ້າຈະເວົ້ານຳເຮົາວ່າ 对不起 ແລ້ວເຮົາຈະຕອບໄປວ່າ 没关系. ຂໍ້ທີ 63 ຕໍ່ໄປ 没有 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 ແປວ່າບໍ່ມີ. ຕົວຢ່າງ ຕົວນີ້ຈະມີສອງຕົວຢ່າງເນາະ 我家里没有人 我家里没有人 ແປວ່າ ຢູ່ເຮືອນຂອງຂ້ອຍບໍ່ມີຄົນຢູ່ ຫຼືວ່າໝາຍເຖິງວ່າບໍ່ມີໃຜຢູ່ເຮືອນຕົວນີ້ເນາະ. ຕົວຢ່າງຕົວຕໍ່ໄປ 我没有他高 我没有他高 ອ່ານໄປຫຼາຍກໍລາຍຕາເລີຍ 我没有他高 ແປວ່າ ຂ້ອຍບໍ່ໄດ້ສູງສ່ຳລາວ. ຂໍ້ຕໍ່ໄປ 64 米饭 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 ແປວ່າເຂົ້າຈ້າວເນາະ ບໍ່ແມ່ນເຂົ້າເຈົ້າ. ຢູ່ນີ້ເຂົາເຈົ້າຂຽນຜິດ ສົງໄສຟ້າວຂຽນ ແປວ່າເຂົ້າຈ້າວ. ຕົວຢ່າງ 我爱吃米饭 我爱吃米饭 ຂ້ອຍມັກກິນເຂົ້າຈ້າວ ຫຼືວ່າຂ້ອຍມັກກິນເຂົ້າ ແບບນີ້ກໍໄດ້ຄືກັນ. ຂໍ້ຕໍ່ໄປ 明天 明天 ແປວ່າມື້ອື່ນ. ຕົວຢ່າງ 今天星期日，明天星期一。今天星期日，明天是星期一。 ມື້ນີ້ແມ່ນວັນອາທິດ, ມື້ອື່ນແມ່ນວັນຈັນ. ຂໍ້ຕໍ່ໄປ 66 名字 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 ແປວ່າຊື່. ຕົວຢ່າງ 我的名字叫李明。我的名字叫李明。 ຊື່ຂອງຂ້ອຍແມ່ນ ຫຼີ ໝິງ ຫຼືວ່າ ຊື່ຂອງຂ້ອຍເອີ້ນວ່າ ຫຼີ ໝິງ ໄດ້ຄືກັນ. ຂໍ້ຕໍ່ໄປ 哪 哪 ເນີ ອາ 哪 哪 ແປວ່າໃດ ໃສເນາະ. 哪个杯子是你的？哪个杯子是你的？ ແປວ່າ ຈົກໂຕໃດແມ່ນຂອງເຈົ້າ? ຕໍ່ໄປ ອັນນີ້ກໍເປັນ 哪儿 哪儿 ໂຕນີ້ມັນ ທັງສອງໂຕນີ້ມີຄວາມໝາຍຄືກັນ ຕ່າງແຕ່ວ່າ 哪儿 ທີ່ວ່າມີຕົວ ອາ ເພີ່ມ ສຽງພິນຢິນອ່ານຕົວ ອາ 哪儿 ໂຕນີ້ຈະມີເພີ່ມ อ儿 ຫົວ ແຕ່ຄວາມໝາຍມັນກໍຄືກັນເນາະ. ຕົວຢ່າງ 你家在哪儿？你家在哪儿？ ໂຕນີ້ຈະຫຼິ້ນສຽງໜ້ອຍໜຶ່ງ 你家在哪儿？ ແປວ່າເຮືອນຂອງເຈົ້າຢູ່ໃສ? ແຕ່ວ່າທັງ 哪 ໂຕທຳອິດ ແລະ ໂຕທີສອງ ມັນກະຄວາມໝາຍຄືກັນ ໃຊ້ໄດ້ຄືກັນໝົດ. ຂໍ້ຕໍ່ໄປ 那儿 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 ໂຕນີ້ກໍມີທັງ 那 ໂຕດຽວ ແລ້ວກັນ 那 ກັບ อ儿 ຫົວ 那 ກັບ 哪 ສຽງຄ້າຍໆຄືກັນ ຂຽນຄ້າຍກັນ ຕ່າງແຕ່ວ່າ 哪 ແປແມ່ນສຽງສາມ ສ່ວນ 那 ແມ່ນສຽງສີ່. 那 ຈະແປວ່ານັ້ນ ບໍ່ນັ້ນ. ສອງໂຕນີ້ ສ່ວນຫຼາຍຄົນມັກຫຼົງກັນເນາະ. ຄຳວ່າ 哪 ຈະສັງເກດເຫັນໄດ້ວ່າ ມີໜັງສືຈີນອີກໂຕໜຶ່ງຢູ່ທາງໜ້າ. 那 那 ແປວ່ານັ້ນ ຫຼື ບໍ່ນັ້ນ. ຕົວຢ່າງ 我不认识那个人。我不认识那个人。 ຂ້ອຍບໍ່ຮູ້ຈັກຄົນນັ້ນ. ຕົວຢ່າງໂຕຕໍ່ໄປ ບໍ່ນັ້ນ 我们的车在哪儿？ ຂໍໂທດເນາະ 我们的车在那儿。我们的车在那儿。 ລົດຂອງພວກເຮົາຢູ່ບ່ອນນັ້ນ. ຂໍ້ຕໍ່ໄປ ຂໍ້ທີ 70 呢 呢 呢 ໂຕນີ້ຈະເປັນຄຳລົງທ້າຍປະໂຫຍກເພື່ອຖາມ ຫຼືວ່າບາງຄັ້ງກໍອາດຈະເປັນປະໂຫຍກຊ່ວຍເນາະ ຊ່ວຍເສີມທ້າຍໃຫ້ປະໂຫຍກນັ້ນມີນ້ຳໜັກ. ຕົວຢ່າງຢູ່ໃນນີ້ 你们家有几个人呢？你们家有几个人呢？ ຄອບຄົວຂອງພວກເຈົ້າມີຈັກຄົນ? ເຮົາເບິ່ງຂໍ້ຕໍ່ໄປ. ໂຕນີ້ມັນຍັງມີເນາະ ຄຳວ່າ 呢 ຍັງມີ ແມ່ນແລ້ວ ໝາຍເຖິງປະໂຫຍກເພື່ອສະແດງການບັນລະຍາຍ. ຕົວຢ່າງໂຕນີ້ 我在睡觉呢。我在睡觉呢。 ໂຕນີ້ຈະໝາຍເຖິງວ່າ ຂ້ອຍນອນຢູ່ເດ ຫຼືວ່າຂ້ອຍກຳລັງນອນຢູ່ເດ. ຂໍ້ຕໍ່ໄປ 能 能 能 ໂຕນີ້ກໍແປວ່າສາມາດ. 能 ຕົວຢ່າງ 我能坐在这儿吗？我能坐在这儿吗？ ຂ້ອຍສາມາດນັ່ງຢູ່ນີ້ໄດ້ບໍ່? ຂໍ້ຕໍ່ໄປ ຂໍ້ທີ 72 你 你 你 ແປວ່າເຈົ້າ. 你认识这个人吗？你认识这个人吗？ ເຈົ້າຮູ້ຈັກຄົນນີ້ບໍ່? ຂໍ້ຕໍ່ໄປ 73 年 年 年 ແປວ່າປີ. ຕົວຢ່າງ 我在中国住了3年。我在中国住了3年 ແປວ່າ ຂ້ອຍອາໄສຢູ່ປະເທດຈີນ 3 ປີແລ້ວ ຫຼືວ່າຂ້ອຍພັກອາໄສຢູ່ປະເທດຈີນ 3 ປີແລ້ວ. ຂໍ້ຕໍ່ໄປ 女儿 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 ແປວ່າລູກສາວ ກົງກັນຂ້າມກັບ 儿子 ເນາະ. ຕົວຢ່າງ 我有两个女儿。我我有两个女儿 ແປວ່າຂ້ອຍມີລູກສາວສອງຄົນ. ຂໍ້ຕໍ່ໄປ 朋友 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 ແປວ່າໝູ່ ຫຼືວ່າເພື່ອນ. 他是我的好朋友 他是我的好朋友 ລາວແມ່ນເພື່ອນທີ່ດີຂອງຂ້ອຍ ຫຼືວ່າລາວແມ່ນໝູ່ທີ່ດີຂອງຂ້ອຍ. ຂໍ້ຕໍ່ໄປເລີຍ ຂໍ້ທີ 76 漂亮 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 ແປວ່າງາມ ຫຼືວ່າສວຍງາມ. ຕົວຢ່າງ 你的衣服真漂亮 你的衣服真漂亮 ແປວ່າເສື້ອຂອງເຈົ້າງາມຫຼາຍ. ຂໍ້ຕໍ່ໄປ 蘋果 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 ແປວ່າໝາກໂປ່ງ ຫຼືວ່າແອັບເປິ້ນ. 你想不想吃个苹果 你想不想吃个苹果 ເຈົ້າຢາກບໍ່ຢາກກິນໝາກໂປ່ງ ຫຼືວ່າເຈົ້າຢາກກິນໝາກໂປ່ງບໍ່? ຄວາມໝາຍຄືກັນເນາະ. ຕໍ່ໄປ 七 七 七 ຕົວນີ້ເປັນຕົວເລກ ໝາຍເຖິງເລກເຈັດ. ຕົວຢ່າງ 一个星期有七天 ອ່ານໃໝ່ເນາະ ເມື່ອກີ້ອ່ານບໍ່ຄ່ອງ ລາຍຕາ. 一个星期有七天 一个星期有七天 ແປວ່າ ອາທິດໜຶ່ງມີເຈັດມື້. ຂໍ້ຕໍ່ໄປ 錢 錢 錢 ຈະແປວ່າເງິນ. ຕົວຢ່າງ 一个蘋果三块钱 一个苹果三块钱 ໝາກໂປ່ງໜ່ວຍໜຶ່ງລາຄາ 3 ຢວນ ແພງເນາະ. ຂໍ້ຕໍ່ໄປ 前面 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 ແປວ່າທາງໜ້າ. ຕົວຢ່າງ 前面那个人是我的同学 前面那个人是我的同学 ແປວ່າ ຢູ່ທາງໜ້າ ຄົນທີ່ຢູ່ທາງໜ້ານັ້ນແມ່ນເພື່ອນຮ່ວມຫ້ອງຂອງຂ້ອຍ. ຂໍ້ຕໍ່ໄປ 請 請 請 ແປວ່າເຊີນ. ຕົວຢ່າງ 請坐在椅子上 請坐在椅子上 ແປວ່າ ເຊີນນັ່ງຢູ່ເທິງຕັ່ງເນາະ. ແປກໆດີ. ໂຕຂໍ້ທີ 82 去 去 ແປວ່າໄປ. ຕົວຢ່າງ 我星期三去中国 我星期三去中国 ແປວ່າ ວັນພຸດຂ້ອຍຈະໄປປະເທດຈີນ ຫຼືວ່າວັນພຸດຂ້ອຍໄປປະເທດຈີນ.